ການເຜີຍແຜ່ທາບທາມລາຄາຫົວໜ່ວຍຂັ້ນບ້ານ ເພື່ອປະກອບຄຳເຫັນເຂົ້າໃສ່ຮ່າງຂໍ້ຕົກລົງຂອງເຈົ້າແຂວງ ວ່າດ້ວຍນະໂຍບາຍ ແລະ ລາຄາຫົວໜ່ວຍທົດແທນຂອງໂຄງການ GMSC ສະບັບປັບປຸງປີ 2025 ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ຢູ່ທີ່ຫ້ອງປະຊຸມຫ້ອງການບ້ານໂພໄຊ ໂດຍການເປັນປະທານຂອງທ່ານ ໄຄທອງ ຄຳສູນທອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີຕາງໜ້າພະແນກການຂອງແຂວງ, ອົງການຈັດຕັ້ງ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນຫ້າບ້ານ ຄື ບ້ານໂພໄຊ, ໂພສີ, ສີມຸງຄຸນ, ບ້ານມີໄຊ ແລະ ບ້ານປາກຊັນ ເຂົ້າຮ່ວມ. ຈຸດປະສົງແມ່ນເພື່ອເປັນການທາບທາມລາຄາຫົວໜ່ວຍ ເພື່ອຂໍຄຳເຫັນໃສ່ຮ່າງຂໍ້ຕົກລົງຂອງເຈົ້າແຂວງບໍລິຄຳໄຊ ວ່າດ້ວຍນະໂຍບາຍ ແລະ ລາຄາຫົວໜ່ວຍທົດແທນຕໍ່ກັບຜູ້ທີ່ໄດ້ຮັບຜົນກະທົບຈາກໂຄງການຍ່ອຍຂອງໂຄງການ GMSC ສະບັບປັບປຸງປີ 2025 ສຳລັບໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ 4 ຕົວເມືອງປາກຊັນ. ທຶນຂອງໂຄງການນີ້ແມ່ນສຸມໃສ່ສີ່ກິດຈະກຳ ຄື ສ້າງສະໜາມກຳຈັດຂີ້ເຫຍື້ອ ຕັ້ງຢູ່ບ້ານນາສົມມໍ ເມືອງປາກຊັນ, ໂຄງການກໍ່ສ້າງຮ່ອງລະບາຍນ້ຳຝົນ ສະເພາະແມ່ນເຂດປາກຊັນ 1 ແລະ ປາກຊັນ 2, ໂຄງການລະບົບບຳບັດນ້ຳເປື້ອນອ່າງມີທັງໝົດແປດຈຸດ ຕັ້ງຢູ່ເທດສະບານເມືອງປາກຊັນ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຊັນ ຢູ່ໂຊນຕ້ານຕາຝັ່ງເຈື່ອນປາກນ້ຳຊັນ ຫາໂຊນຕ້ານຕາຝັ່ງເຈື່ອນບ້ານສີມຸງຄຸນ ແລະ ອີກຈຸດໜຶ່ງແມ່ນໂຊນຂົວນ້ຳຊັນ ຫາຫຼັງໂຮງແຮມປາກຊັນ. ໂດຍຄະນະຮັບຜິດຊອບການຈັດຕັ້ງປະຕິບັດຫົວໜ່ວຍຊົດເຊີຍຂອງໂຄງການ ADB ພາຍໃນເທດສະບານເມືອງປາກຊັນ ໄດ້ລາຍງານລາຄາຊົດເຊີຍສິ່ງປຸກສ້າງໃນດ້ານຕ່າງໆ ໃຫ້ກັບພໍ່ແມ່ປະຊາຊົນທີ່ເຂົ້າຮ່ວມໄດ້ຮັບຊາບ. ພ້ອມດຽວກັນນັ້ນ, ປະຊາຊົນທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຂອງໂຄງການໃນໄລຍະຜ່ານມາຢ່າງກົງໄປກົງມາ, ເພື່ອຮັບຟັງການອະທິບາຍຊີ້ແຈງຈາກຄະນະປະທານ ແລະ ອະນຸກຳມະການຮັບຜິດຊອບວຽກງານທີ່ກ່ຽວຂ້ອງ. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງໂຄງການດັ່ງກ່າວ ມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ຈາກນັ້ນໃນຕອນບ່າຍຂອງວັນດຽວກັນ, ຄະນະດັ່ງກ່າວຍັງໄດ້ສືບຕໍ່ລົງໂຄສະນາເຜີຍແຜ່ການຈັດຕັ້ງປະຕິບັດຫົວໜ່ວຍຊົດເຊີຍຂອງໂຄງການ ADB ຢູ່ຫ້ອງການບ້ານໂພນໄຊ ເພື່ອອະທິບາຍຊີ້ແຈງຂໍ້ມູນພື້ນຖານຫົວໜ່ວຍຊົດເຊີຍຕໍ່ກັບພໍ່ແມ່ປະຊາຊົນພາຍໃນສີ່ບ້ານ ຄື ບ້ານຫົງໄຊ, ບ້ານອະນຸສອນໄຊ, ບ້ານໂພນໄຊ ແລະ ບ້ານສີວິໄລຕື່ມອີກ.